ໂອ້ ຈ່າຝູງມັນນຳໄປກ່ອນເລີຍນະ. ໂອ້ ລາວລ້ຽງຜູ້ດຽວເລີຍທຸກຄົນເອີຍ. ມີແຕ່ເຄາະໄມ້ທັງໝົດເລີຍທຸກຄົນນະ. ໄປໃສໄປນາບໍ່ນີ້ນະ? ຫາເຫັດປວກ ຫາເຫັດປວກ. ມາແຕ່ບ້ານເລີຍນີ້ນະ? ຫ້ວຍຊົມ. ບ້ານຫ້ວຍຊົມ. ອີຫຍັງນະ ຂຸດມັນ? ມັນຂຽດ. ໂອ້ຍ ມາແຕ່ຫາເຫັດ. ໄປໃສໄປນາບໍ່ນີ້ນະ? ຫາເຫັດປວກ ຫາເຫັດປວກ. ໂອ້ຍ ເລ ເຫັດປວກອອກບໍ່? ກຳລັງໄປ. ໄດ້ກໍບໍ່ຫຼາຍປານເລີ. ຫາເຫັດບໍ່ຜູ້ສາວນີ້ ຮະ? ຫາເຫັດ. ເອົາແຫຼະ ໄປຫາທາງເລີແຫຼະ ຄືໄດ້ທາງ. ເຈາະດຽວ. ນີ້ກໍມາຫາເຫັດກັບສາວຈ້ອຍທຸກຄົນ. ນີ້ ເລາະປ່າເລາະດົງ ເລາະໂຄກເລາະດອນ ເລາະໄປເລື້ອຍໆ. ຊົມບັນຍາກາດຍາມເຊົ້າໆນະ. ເຫັດກໍອອກບໍ່ຫຼາຍ ເນື່ອງຈາກວ່າ ເຫັນອີກແລ້ວພີ່ນ້ອງ ເຫັນອີກແລ້ວ. ປ້າ ເຫັດໄຂ່ບໍ່? ກຳລັງອອກ. ເຫັດໄຂ່ ໂອ້ ເຫັດໄຂ່ ເຫັດປົ່ງ ງາມໆ ທຸກຄົນ. ແກງໃສ່ຜັກຕິວ ແຊບໆ ຈັກໜ່ອຍນີ້ ຄັນມັນໄດ້ຊັ້ນດອກຫວາ. ກຳລັງມາຫານະ ຍາມເຊົ້າໆ. ຟັງສຽງນົກຮ້ອງແຊວໆຢູ່. ໄປ ເລາະນະພວກນ້ອງ ຫຼາຍເຕີບແລ້ວພີ່ນ້ອງເອີຍນີ້. ບັນຍາກາດຍາມເຊົ້າໆ ຊົມບັນຍາກາດໃນປ່າໂຄກ ໂສງ ເຂົາເອີ້ນໂສງໂຄກ ຫຼືວ່າບະ ຫຍັງຕ່າງໆ. ບາງເທື່ອກໍໄດ້ຫອຍເລີພ້ອມທຸກຄົນ. ເພື່ອຊິເຫັນ ໄດ້ບໍ່ເຫັດນະ? ຮະ? ເລາະມາທາງເລີ ທາງເຕີພຸ້ນບໍ່ ທາງເໜືອ? ເລາະແຕ່ພຸ້ນ. ໂອ້ ມາກັນເປັນກຸ່ມເປັນກ້ອນເລີຍນີ້ເນາະ. ມັນໂຫຍແລ້ວ ນີ້ນະ. ມີຫຍັງຖືຫຍັງມາກິນນັ້ນນະ? ຖືນ້ຳບໍ່ ມີຫຍັງນະ? ໃຊ້ໄດ້ບໍ່? ເດ້ ໂອ້ ໄດ້ຄະເນໄດ້ຊຸດລະນີ້ທຸກຄົນ. ແລ້ວໃຊ້ຂອງເຈົ້ານະ? ເດ້ ບໍ່ໄດ້. ເຫັດເຖົ້າມັນຫ່ວຍແລ້ວເນາະ. ໂຫຍແລ້ວ. ໂອ້ ຕອນນັ້ນມັນອອກບັກຫຼາຍໆໜຶ່ງບໍ່? ໂອ້ ທຸກຄົນ ຜູ້ນະ ຜູ້ທາງນັ້ນເຂົາໄດ້ຫຼາຍບໍ່ຈັກນະ ແຊວໆຢູ່ນະ. ດຽວເບິ່ງນຳກັນທຸກຄົນເອີຍ. ຊາວບ້ານເຂົາເຈົ້າຫາເຫັດ. ໝານບໍ່? ໄດ້ໜ້ອຍດຽວໜຶ່ງ. ມັນບໍ່ໄດ້ເນາະ ສະແດງວ່າຢູ່ໝົດແລ້ວ. ໂອ້ ໝານຢູ່ເດ້ຈຸລານະ. ໂອ້ ທາງນັ້ນເອົາຢູ່. ມາແຕ່ບ້ານເລີຍນີ້ນະ? ຫ້ວຍຊົມ. ບ້ານຫ້ວຍຊົມ. ໄດ້ກໍມີຫຼາຍ ໜ້ອຍດຽວ ສີ່ຫ້າດອກ. ເທົ່າກັນກັບເຮົາແລ້ວເອີຍ. ເຫັດບໍ່ອອກເນາະ. ໝົດລະ. ໄດ້ເຫັດໂປະມື້ວານນີ້ກໍເລີຍຫ້າວ ໄປເອົາມາຂໍ ພັດໄດ້ເຫັດໂປະບັກຫຼາຍໆນີ້. ໝູ່ກຳລັງຈູມຄັກໆ ເຫັດໂປະນະ. ໃນໂຂງນີ້ ຫຼືວ່າໃນແຄມເຮືອນແຄມຊານ. ກິໂລ ບໍ່ ໄດ້ກິໂລອີກ ປາດ. ຫາເບິ່ງຈະຢຽບນ້ຳປຸບ. ອີຫຍັງນະ ຂຸດມັນ? ມັນທຽນ. ມັນທຽນ. ທາງວ່ານັ້ນບໍ່ແມ່ນເຂົາຂຸດກິໂລເດ້ເນາະ. ຂຸດນຳໝົດກັນ ພໍຈະມີໃຫ້ກິນ. ກໍແຕ່ວ່າມີ ຢ່າໃຫ້ເສຍ. ອຶດອາຫານແລ້ວບ້ານເຮົາດຽວນີ້ເນາະ. ບໍ່ມີອາຫານ ເຫັດກໍບໍ່ອອກ ການກິນແລ້ວ ຂຸດຫົວ ອອກໜ້ອຍດຽວນີ້ ໄປກິນລະບັດນີ້. ຂາວໆ ບັກແຊບໆ ບໍ່ເຍີະ ເຍີະມັນເທັນ. ມາໄກອີ່ຫຼີຊຸເຈົ້າ. ມັນຫັກ ມັນບໍ່ໄດ້ດາ ຍ່າງມາບໍ່ນີ້ນະ? ບໍ່ ຂີ່ລົດມາປະໃນຕົ້ນແຍ້ນີ້. ເອົ້າ ຄືວ່າຄືດຽວຢູ່ ບໍ່ແມ່ນບໍ່? ຄົນລະອັນນັ້ນບໍ່? ໃຜ? ຄືກັບໃຜ? ບໍ່ແລະ ເຄືມັນນີ້ນະ. ແມ່ນ ກໍເຄືມັນຫັ້ນລະນີ້. ໂຕລາວເວົ້າວ່າບໍ່ຫັ້ນ ລາວວ່າບໍ່ໄດ້ ນີ້ເດ້ ນີ້ ນີ້ ມັນ ມາຂຸດຕົວນີ້ບັດນີ້ ເພື່ອຊິໄດ້ກິນເນາະ. ເພື່ອຊິໄດ້ກິນ. ເອີ ແມ່ນງ່າຍ ນີ້ເດ້ ຕົວນີ້ເດ້ ນີ້ບໍ່ຫົວ ຫຼາຍຄູ່ຫຼາຍຄົນມາຫາ. ວິທີຫາຢູ່ຫາກິນ ບໍ່ໄດ້ໄດ້ດອກເຮົານີ້ແຫຼະ ໃຫ້ລາວມາຖ່າຍຢູ່ນີ້ໝົດມື້ ຢ່າຟ້າວເມືອເດີ. ນີ້ຕົວນີ້ເຄືໃຫຍ່ ປ້າແຊມ ຮະ ປ້າແຊມ ຕົວນີ້ເຄືໃຫຍ່ແມ່ນບໍ່? ມາເຂົ້າກ້ອງ ມາເຂົ້າກ້ອງ. ໄດ້ຫຼາຍບໍ່ລະ ຊອກກະຕ່າພຸ້ນນັ້ນນະ ປາດເທີ. ມື້ລາວກໍໄດ້ ຮະ ໃນໂພນນີ້ ມັນບໍ່ຈັບນະ. ຊາວບ້ານເຂົາຫາຢູ່ຫາກິນແຊບໆຢູ່ທຸກຄົນເລີຍ ແຕ່ເຮົາກໍບໍ່ໄດ້ຫຼາຍນະ ໄດ້ປະມານພໍແກງເຊື້ອນ້ຳຫຼາຍໆເອົາ. ໄດ້ຫຼາຍບໍ່? ຫຼາຍ. ປາ ພີ່ນ້ອງ ພໍໄດ້ແກງນະທຸກຄົນນະ. ໄດ້ເມື່ອຍ ເມື່ອຍ ເມື່ອຍ ເມື່ອຍແຮງ ເມື່ອຍແຮງ. ຜູ້ຊາວບ້ານແຖວນັ້ນກໍເຂົາຫາແຊວໆຢູ່ ໝໍ້ແກງໜຶ່ງ. ໝານຊະນີ້ແຫຼະທຸກຄົນເອີຍ ເຫັດມັນອຶດ ຄົນຫຼາຍກວ່າ ຮ້ອງຫາກັນແຊວໆຢູ່ນະທຸກຄົນນະ. ໂອ້ ເຫັດດົກຂຽນງາມດີເນາະ. ເຫັດດົກ ເຫັດດົກນົກຂຽນເນາະ ເຜິ້ງນົກຂຽນ. ພໍ້ບ່ອນໃດກໍມີແຕ່ດອກດຽວ ດອກດຽວ ເຫັດດອກດຽວຈົນຊິເຕັມກະຕ່າ ເຫັດດອກດຽວ. ມີແຕ່ເຄາະໄມ້ທັງໝົດເລີຍທຸກຄົນນະ. ເອີ ຊາຍໆ ແບບນີ້ເຮົາມາແຕ່ຫາເຫັດນະ ເຈົ້າກໍໄລ່ງົວ ແຂນດ້ວຍເຄາະ ເຄາະໄມ້ເນາະ ກະລັອກກະລັອກ ພີ່ນ້ອງເອີຍ. ໂອ້ ທາງມັນກະໂລ່ງ ທາງຫຼັງມັນກະໂລ່ງທຸກຄົນ. ເຂົາເຈົ້າບໍ່ມີເດີ່ນເລງ ເຈົ້າກໍຂຶ້ນເລງຢູ່ໂຄກ ປ່າໂຄກ ປ່າທີ່ແບບ ປ່າທຳມະຊາດນະທຸກຄົນນະ. ໂອ້ ໂອ້ ໄດ້ງົວຫຼາຍເນາະ. ເອີ ໄດ້ໝາກກະທຸນໄປພ້ອມບໍ່? ຢ້ານມັນລົງໄປກິນເຂົ້າເຂົາບໍ່? ກິນເຂົ້າກິນນ້ຳແລ້ວ ເອົາມາໄດ້ຫຼາຍຍາກ ພໍດີຫາເຫັດພ້ອມເດີ ເຫັດໂປະເອາະເຂົາວ່າ. ເອີ ຫາເຫັດ ໄດ້ເຫັດມາກິນພ້ອມນີ້ແຫຼະ ບັນຍາກາດໃນຊົນນະບົດທຸກຄົນເດີ. ຢູ່ຫຼັກ 35 ນະ ໄດ້ເຫັນບັນຍາກາດແບບນີ້ແຫຼະ. ງົວຄວາຍນີ້ຄືທະນາຄານຂອງຊາວບ້ານ ເວລາຍາມມີວຽກຈຳເປັນ ເຂົາເຈົ້າກໍຂາຍທຸກຄົນເດີ ພໍໄດ້ທີ່ເພິ່ງເນາະ. ມັນບໍ່ມີເງິນຝາກທະນາຄານ ຄືເຂົາເຈົ້າມີແຕ່ງົວຄວາຍເດີທຸກຄົນ. ມື້ແລງເຂົາຈະໄລ່ລົງມານະ ມື້ເຊົ້າເຂົາຈະໄລ່ຂຶ້ນ ປ່ອຍໄລ່ຂຶ້ນ ອາໄສງົວພີ່ງົວນ້ອງຫຼາຍຄູ່ຫຼາຍຄົນເນາະ. ແລ້ວກໍໃຫ້ຜູ້ດຽວໄປເລງ ເພື່ອບໍ່ການເສວະເສງານທຸກຄົນ. ປ່ຽນກັນຖືໝາກກະທຸນເນາະ ພາຍຕິບເຂົ້າ ຖ່າຍນຳ ອາຫານການກິນມີຜູ້ເລັກຜູ້ນ້ອຍມາພ້ອມນະທຸກຄົນນະ. ມາຂຶ້ນໄປນຳໄດ໋ ຫາແນວຢູ່ແນວກິນມາພ້ອມ ຫາເຫັດຫາຫອນເນາະ. ເປັນວິຖີຊີວິດຂອງຊາວບ້ານໃນຊົນນະບົດເຂດນີ້ທຸກຄົນເອີຍ. ອັນນີ້ກໍເຂົ້າໄປໄຮ່ໄປນາເລີຍທຸກຄົນເອີຍ. ນີ້ຄວາຍ ຂີ່ລົດໄຖ ແກ່ພື້ນແລ້ວເນາະ ຫາພື້ນ ຫາພື້ນທຸກຄົນເອີຍ. ເຫັດ ເຫັດ ນີ້ລະບັນຍາກາດໃນຊົນນະບົດ ບໍ່ຈັກລົດໄຖ ບໍ່ຈັກຍ່າງ ບໍ່ຈັກລົດຈັກ ມໍເຕີໄຊເນາະ ຂຶ້ນດົງແລ້ວນີ້ນະທຸກຄົນເອີຍ. ໝູ່ບ້ານເຂດນີ້ນະ ເຂົາເຈົ້າລ້ຽງງົວເປັນຫຼັກ ຄວາຍນີ້ບໍ່ຫຼາຍທຸກຄົນເນາະ. ຊົນນະບົດ ເມືອງຊົນນະບູລີນີ້ເນາະ. ຫຼັກໆເຂົາແຂນເຄາະດ້ວຍໄມ້ເນາະ ແລ້ວກໍແຂນໝາກກະແລງທຸກຄົນ ເພື່ອວ່າ ເພື່ອຫຍັງ ເພື່ອນຳໄປ ເຂົາຈະແຂນການນຳເນາະນີ້ ໝົດບ້ານ ໝົດແກ້ງນີ້ ມັນຕ້ອງມີໂຕພານຳຈ່າຝູງນະ ເຂົາເອີ້ນວ່າຈ່າຝູງນີ້ ເຂົາແຂນໄວ້ໄດ້ທຸກຄົນເດ້ ມັນຈະດັງກວ່າໝູ່ເລີຍນີ້. ໂອ້ ເປັນໝູ່ ເປັນໝູ່ ແລະກະງົວຍາຕິພີ່ນ້ອງເນາະ ຫຼາຍໆແບບນີ້ນະ ເຂົາເຈົ້າຈະໃຫ້ຜູ້ໜຶ່ງຫຼືສອງຄົນໄປເລງນະທຸກຄົນນະ. ປ່ຽນກັນແຕ່ລະມື້ນະເນາະ ແບບນີ້ແຫຼະບັນຍາກາດນະທຸກຄົນເອີຍ. ໂອ້ ຫຼາຍຂະໜາດ ຈ່າຝູງຈະນຳໄປກ່ອນແລ້ວທຸກຄົນເອີຍ. ພໍ່ເລິກເນາະ ໄດ້ງົວຫຼາຍເລີຍ ງົວພີ່ນ້ອງນຳບໍ່? ເອີ ງົວຫຼານແດ່. ເອີ ງົວລູກງົວຫຼານ ແລ້ວເຈົ້າໄປລ້ຽງຜູ້ດຽວ? ບໍ່ ໄປກັບຫຼານແລ້ວ. ເອີ ເຂົາຈຶ່ງມານຳຫຼັງ. ໃຊ່ ສາຫຼານ ຍ່າງນຳຫຼັງ. ໄດ້ງົວຫຼາຍເລີຍ ລ້ຽງຢູ່ປ່າໂຄກພຸ້ນແຫຼະ ປ່າທຳມະຊາດພຸ້ນແຫຼະເນາະ. ໂອ້ຍ ປ່າວິກພຸ້ນ. ໄກໆພຸ້ນນະ ດອນເຮົາມາຫາເຫັດພຸ້ນ. ເອີ. ອໍ ເຕີ ໄດ້ໄປຫຍັງໄປກິນນະ ກັບເຂົ້ານະ? ໂອ້ຍ ເຂົາກິນກະເອົາໃນເຮືອນ. ເອົາໃນເຮືອນ ມີຫຍັງໄດ້ຫຍັງ? ຊື້ຂອງກິນເຂົາ. ເອີ ຊື້ຂອງກິນໄປພ້ອມ. ພວກຕ້ອມມາຂາຍມື້ໜຶ່ງກໍຊື້. ລົງທຶນເນາະ. ເອີ ແຕ່ລະມື້ ຊື້ຕະຫຼາດນ້ອຍ ໄປລ້ຽງແຕ່ລະມື້ໄດ້. ມັນບໍ່ມີບ່ອນກິນແລ້ວໄດ້ ໄປມາໂຂງນ້ຳກໍຖືໄປແຕ່ເຮືອນ. ເອີ ເຂົາບໍ່ຖືເຮືອນ ບໍ່ມີໄດ້ນ້ຳກິນຢູ່. ໜັກຕະຫຼອດເລີຍເນາະ. ໜັກແຫຼະ. ເອີ ໂອ້ ຄັນຝົນຕົກຫ້າມແຮງໜັກ. ແຮງໜັກຄັກ. ເປກກໍຍອດເລີຍ ໜາວກໍໜາວ. ໂທລະສັບນີ້ຖືໄປບໍ່ໄດ້ເດ້ເຂົາວ່າເນາະ. ບໍ່ໄດ້ແຫຼະ. ຄັນຖືກໍຕ້ອງໄດ້ຖືຖົງຢາງເນາະ. ເອີ ແນວມັນແລ້ວ. ເອີ ໄປກັບຜູ້ນີ້ບໍ່ ໄປ. ເອີ ນັ້ນນະ ສອງຄົນ ລ້ຽງຄູ່ມື້ເລີຍເນາະ. ຈົນກ່ຽວເຂົ້າຈັ່ງເຊົ້ານະ ປາດເຕີ. ຂາຍໄດ້ປີລະໄດ້ຂາຍງົວ. ໂອ້ຍ ຢ່າໄປຖາມເລື່ອງຂາຍ. ລ້ຽງຊະກ່ອນເນາະ. ລ້ຽງມັນລອດກ່ອນ. ໄດ້ງົວນ້ອຍ ເຕັມສັກ ອັນນີ້ກະ ເຂົາວ່າເຫັດໂປ້ອໍເດີ ເຂົາວ່າເດີ. ເອີ ຂໍໃຫ້ມັນໝານ ໄດ້ເຫັດໂປ້ພ້ອມ. ພາຍທຸກມື້ແລ້ວ. ເອີ ມາເຈີຝູງຄວາຍທຸກຄົນເດີ ລາວກໍຈັ່ງເປັນໄດ້ໄລ່ຜູ້ດຽວນະ ເບິ່ງ ສອງ ສີ່ ຫົກ ໂອ້ຍ ນັບບໍ່ຄູ່ເລີຍທຸກຄົນ ເປັນ 20 ພຸ້ນບໍ່ຈັກ ເລິກ ຜູ້ຈ່າຝູງມັນນຳໄປກ່ອນເລີຍນະ. ໂອ້ ລາວລ້ຽງຜູ້ດຽວເລີຍທຸກຄົນເດີ. ບັນຍາກາດໃນຊົນນະບົດນີ້ ຫາເບິ່ງຫາຊົມໄດ້ຍາກ ໄລ່ຄວາຍໄປລ້ຽງໄດ້ນີ້ນະທຸກຄົນເດີ. ໂອ້ ໂຕນ້ອຍຊົນ ບໍ່ໄດ້ຊົນເຂົ້າເນາະ ອັນນັ້ນເນາະ ຊົນເຂົ້າແບບບໍ່ໄດ້ຊີ້ດັງເລີຍ. ອໍ ຫຼັກໆຄືກະແລງ ເອີ ມາແຕ່ຫາເຫັດ ໄລ່ໄປຄູ່ມື້ບໍ່? ເອີ ລ້ຽງຜູ້ດຽວບໍ່? ຄວາຍຫຼາຍໂຕບໍ່ນີ້ນະ? ລ້ຽງຜູ້ດຽວ. ປ້າ ບໍ່ໄດ້ຢາກຂາຍບໍ່? ເຈົ້າບໍ່ໄດ້ຢາກຂາຍບໍ່? ບໍ່. ຮະ? ຈັກໂຕ? ຄວາຍເຈົ້າຜູ້ດຽວບໍ່ ຫຼືຄວາຍລູກຄວາຍຫຼານນຳນະ? ຄວາຍເອື້ອຍນະ. ເອີ ຄວາຍພີ່ນ້ອງນຳ ໃນພີ່ນ້ອງ. ໂອ້ ນີ້ແຫຼະໃນຊົນນະບົດເນາະ ມັນເປັນທະນາຄານຂອງຊາວບ້ານ ຄືວ່າແຫຼະ ບໍ່ມີເງິນຝາກທະນາຄານ ອາໄສລ້ຽງສັດ ລ້ຽງຄວາຍ ລ້ຽງງົວໄວ້ ອາຊີບຫຼັກເຂົາເຈົ້າ. ເພາະວ່າລະດູນີ້ ລະດູເຮັດນາປີເນາະ ເຂົາເຈົ້າກໍຈະເປັນໄດ້ເອົາຂຶ້ນໄປລ້ຽງຢູ່ປ່າໂຄກດອນອີ່ຫຍັງຕ່າງໆ. ຫຼັງຈາກນັ້ນແຫຼະ ຮອດພຸ້ນແຫຼະ ຍາມກ່ຽວເຂົ້າແລ້ວ ເຂົາເຈົ້າຈະໄດ້ປ່ອຍເນາະ. ລາວໄລ່ຜູ້ດຽວ ລ້ຽງຄວາຍນະກໍຈົນຮູ້ຈັກເລີຍນະ. ຮອດ 7 ໂມງເຄິ່ງ 8 ໂມງນີ້ ເຂົາເຈົ້າຈະໄປປ່ອຍນະ ເພາະວ່າກະກຽມເອົາເຂົ້າເອົານ້ຳ ຂອງຄົບຂອງກິນ ໄປລ້ຽງນຳແຕ່ລະມື້ນະທຸກຄົນ ຕ້ອງມີ. ຄັນມາຫາເຊື່ອບໍ່ໄດ້ ໃຊ້ບໍ່ທັນກໍຊື້ຕະຫຼາດນ້ອຍ ເຂົາເຈົ້າມາຂາຍແຖວນີ້ເນາະ. ນີ້ແຫຼະບັນຍາກາດມາຫາເຫັດທຸກຄົນ ໂອ້ຍ ສຸດຍອດເລີຍເນາະ. ປະທັບໃຈຫຼາຍນະ ໄດ້ມາເຫັນພາບບັນຍາກາດເກົ່າໆ ໄປລ້ຽງງົວລ້ຽງຄວາຍແຕ່ກີ້ເນາະ. ເຮົາຫາກໍໄດ້ເຫັນເດ້ທຸກຄົນເນາະ ທີ່ແຕ່ລະມື້ນີ້ເຂົາເຈົ້າໄລ່ງົວ ໄລ່ຄວາຍ ໄລ່ສັດລ້ຽງຂຶ້ນໄປລ້ຽງຢູ່ໃນເດີ່ນເນາະ. ຄັນບໍ່ມາແຕ່ຫາເຫັດກໍບໍ່ເຫັນທຸກຄົນເດີ. ໂອ້ ຈະມີໝາກກະແລັງກະລິງ ແຖວນີ້ບໍ່ມີໝາກເຄາະເນາະ ໄລ່ຄູ່ມື້ຄູ່ມື້. ພະແນກນີ້ແຫຼະ ພະແນກບໍ່ໄດ້ດຳໄຮ່ດຳນາເລີຍແຫຼະເນາະ. ໄປແຕ່ລະມື້ ຖືວ່າຕັ້ງແຕ່ເລີ່ມເຂົ້າດຳນາແລ້ວ ເອົາໄປລ້ຽງຄູ່ມື້ເລີຍ. ຕັ້ງແຕ່ປູກ ເລີ່ມວ່າເດືອນ 5 ເດືອນ 6 ທ້າຍເດືອນ 5 ເຂົ້າພູເລີຍ ຖືວ່າໄປລ້ຽງເລີຍ. ໄປເລີຍ. ອາໄສງົວພີ່ນ້ອງລູກຫຼານແລະຜູ້ດຽວໄປລ້ຽງນັ້ນບໍ່? ເອີ. ເສເວະກະຢ່າມັນເລີຍເນາະ ຈຳເປັນແລ້ວ ເຮັດແນວໃດ? ເພິ່ນອັນເຫັນຄລິບແຕ່ນີ້. ໂອ້ ໄປ ໄດ້ຂອງຄົບຂອງກິນ. ເອີ ໄດ້ມາແຊ ບໍ່ມີໝາກກະທຸນເຈົ້ານະ? ມີ ມີຄືກັນເນາະ. ໂອ້ ສະແດງວ່າແຕ່ລະຄົນໄປລ້ຽງນີ້ຕ້ອງມີໝາກກະທຸນເນາະ. ມີ ເອີ ຢ້ານໂງ່ມັນລົງເຂົ້າເຂົາເນາະ. ເອີ ຕອນແລງໄລ່ມາ ມາ ມື້ແລງ. ເຍີຍໆລົງມາເລີຍເນາະ ຕອນແລງເນາະ. ໄປນີ້ກໍໄປໂຮມກັນຢູ່ຫັ້ນແລ້ວ ບໍ່ຊວນບ້ານເກົ່າກໍ. ວືດວັນວືດວັນຫັ້ນແຫຼະ ບໍ່ລົງກັນບໍ່ຊະ ບໍ່ແຈ້ງ ບໍ່ລົງ ບໍ່ແຍກຝູງບໍ່? ຈື່ໝູ່ໃຜໝູ່ມັນ. ເອີ ໂຮມກັນນະ ຊ່ຳ ສະບາຍເນາະ ສະບາຍໄປອີກແບບ ແຕ່ວ່າຕ້ອງໄດ້ນຳຕະຫຼອດເນາະ ແຕ່ລະມື້ນະ. ເອີ ມາຫາຖ່າຍແດ່ແຖວບ້ານເຮົາ ມາຫາຖ່າຍ ໃຊ້ຫຼາຍ.